ສະບາຍດີທຸກຄົນ ພາມາເບິ່ງ ປິດໝາກຖົ່ວ ຫຼົກໝາກຖົ່ວອີກແລ້ວ ສອງເຖົ້ານີ້ ມາສວນມື້ດຽວໄດ້ທຸກຢ່າງເລີຍ ມາສວນມື້ດຽວໄດ້ທຸກຢ່າງທຸກຄົນ ແລ້ວກໍຊິປິດທັງໝາກເຜັດ ປິດໝາກເຜັດແລ້ວ ແລ້ວຕໍ່ມາກໍຄືມາຫຼົກໝາກຖົ່ວ ໝາກຖົ່ວແມ່ຂອງເຈົ້າປູກເອົາໄວ້ເບິ່ງນະ ສອງເຖົ້ານີ້ແຂງແຮງ ເຮັດກິນ ກິນແຮງສ່ຳເຖົ້າອີກ ສອງເຖົ້າແຂງແຮງເອີຍ ເອີຍ ທຸກຄົນຍັງໄງ ອັນນີ້ໝາກຖົ່ວດິນເດີ ໝາກຖົ່ວທີ່ປູກເອງ ກິນເອງ ຫຼົກເອງ ເປັນໝາກຫຼາຍຢູ່ ຫາງໃຫ້ອອກຈາກເນາະ ໂອ້ ເບິ່ງນັ້ນ ມັນເປັນຄວາມຫຼາຍທຸກຄົນ ເບິ່ງນີ້ ເບິ່ງຊິຫຼົກອັນນີ້ເບິ່ງ ໂອ້ ນີ້ທຸກຄົນ ກໍຊິເປັນແບບນີ້ເດີ ອັນນີ້ຈະແມ່ນໝາກຖົ່ວດິນ ນີ້ ບາງໝາກກັບບາງກົກກໍເປັນ ບາງກົກກໍບໍ່ເປັນ ງາມ ໂອ້ ນີ້ ເຫັນໄໝ ອັນນີ້ຄືມັນໝາກຖົ່ວດິນເດີທຸກຄົນ ຍັງແຖວນີ້ອີກ ອັນນີ້ໝາກຖົ່ວດິນ ແລ້ວກໍຊິມີໝາກຖົ່ວແບບເປັນເຄືອນີ້ທຸກຄົນນີ້ ໝາກຖົ່ວເປັນເຄືອກໍໂຄດຫຼາຍເບິ່ງ ໂຄດຫຼາຍ ເຕັມໄປແຖວນີ້ແມ່ນແຕ່ໝາກຖົ່ວໝົດ ຄືໂຄດເປັນຫຼາຍເລີຍ ນີ້ ໝາກຖົ່ວໂຄດເປັນຫຼາຍເລີຍທຸກຄົນ ແນວກິນ ຢາກກິນຫຍັງກະຫາເອົາຢູ່ບ້ານເຮົາແບບນີ້ແຫຼະ ເອີ ຜັກອັນນີ້ ເມື່ອກີ້ກູໄປເຫັນຢູ່ນີ້ ມາຄວາມງາມ ຜັກສະຫຼັດ ມາເກັບມາຊຸບກິນສາຍມື້ ຜັກມີໝາກແຂ້ງບໍ່ໄດ້ມາລົກປິດ ໝາກແຂ້ງມີ ໂອ ຢູ່ຫ້ວຍຂີ້ຂານເມືອຢາດດີເນາະ ອັນນີ້ຈະເອົາໄປກິນສວຍເດ້ທຸກຄົນ ນີ້ ອັນນີ້ແມ່ນຜັກສະຫຼັດເດີ ຢູ່ບ້ານເຮົາເອີ້ນຜັກສະຫຼັດ ແຕ່ວ່າກິນແລ້ວບໍ່ໄດ້ສະຫຼັດຈັກໜ້ອຍ ກິນແລ້ວແມ່ນປາກຫວືເລີຍ ຜັກສະຫຼັດແຕ່ກິນແລ້ວປາກຫວື ເກັບຊະໄປໂລດ ເວົ້າຕອນເຂົ້າກາງບ້ານ ເຂົາຍາດກັນມາເກັບ ອັນນີ້ຄືຜັກສະຫຼັດເດີທຸກຄົນ ໂຄດງາມນະ ຜູ້ໃດທີ່ເຄີຍຢູ່ບ້ານນອກກໍຊິເຄີຍໄດ້ກິນດອກຜັກສະຫຼັດ ແຊບ ແຊບຢູ່ແຊບ ກິນແລ້ວປາກຫວື ກິນແລ້ວຄືມີໂຕອີ່ຫຍັງຈັບຢູ່ປາກເຮົາຕະຫຼອດນະ ອັນນີ້ຜັກສະຫຼັດ ນ້ອງແມ່ຈອຍ ນີ້ ງາມເນາະ ກວນ ກວນ ງາມ ຢູ່ບ້ານເຮົາທຸກຄົນ ອັນນີ້ເຂົາຈະວ່າກວນ ແຕ່ວ່າໄທເຂົາຈະເອີ້ນວ່າດົກ ໝາກດົກແຮງ ແຕ່ວ່າຢູ່ລາວຈະເອີ້ນວ່າກວນແຮງ ຢູ່ບ້ານເຮົານະ ໝາກກວນ ໂຄດກວນເລີຍ ໂຄດເປັນຫຼາຍນະ ປິດເດີສູນະ ກູຈະໄປແຕ່ງກິນ ໄປນຳ ຕັ້ງແຕ່ເທົ່ານີ້ ນີ້ເທົ່ານີ້ໃນລັອກເຢີ ແຕ່ງກິນຖ້າເຂົ້າທຸກຄົນ ເຮັດແນວກິນຕໍ່ເລີຍ ຖ້າເບິ່ງຄລິບຍາວຄລິບເຕັມເດີ ອັນຜູ້ໃດມັກເບິ່ງ ອັນໄດ້ເບິ່ງຄລິບໂຕຍາວ ໂຕທີ່ຈອຍຖ່າຍມື້ນີ້ນີ້ ຖືວ່າຄຸ້ມສຸດໆ ເພາະວ່າມາເຮັດວຽກມື້ໜຶ່ງຄົບທຸກຢ່າງເລີຍ ຕອນເຊົ້າຕື່ນມາກໍປິດໝາກເຜັດນູ້ນນີ້ນັ້ນ ແລ້ວຕໍ່ມາກໍຄືມາປິດໝາກເຜັດແລ້ວ ແລ້ວຕໍ່ມາກໍຄືມາເກັບຜັກກັນ ກິນຜັກ ອັນ ກິນຜັກອີ່ຫຍັງແບບນີ້ ແລ້ວກໍຊິໄປກຽມຊິໄປເກັບຕໍຫອຍນຳ ແລ້ວກໍຊິໄປປິດໝາກຖົ່ວ ຫຼາຍໆຢ່າງແຫຼະ ທີ່ຈະເຫັນຄລິບພາຍໃນຄລິບດຽວນີ້ ຈອຍເຮັດຄລິບຍາວໆ ຜູ້ໃດທີ່ມັກເບິ່ງຄລິບຍາວແບບເພີນໆ ມື້ນີ້ກໍຄືຖ້າເບິ່ງຄລິບໂຕນີ້ເລີຍ ແລ້ວພົບກັນໃນຄລິບໜ້າ ແລ້ວກໍບາຍບາຍ.